ແຊບໆ ພີ່ນ້ອງ. ມາແທ້ເຈົ້າ ມື້ນີ້ໄດ້ຫອຍນາງລົມມາແກະ. ເຂົາເຈົ້າໄປຫາຫອຍມາກໍໄດ້ຫອຍມາບັກຫຼາຍໆ ເຂົາເຈົ້າກໍພາກັນມາແກະ. ອັນນີ້ກໍແກະເມື່ອຍ ແລ້ວກໍມາຫຍອກຫຼານ ເມື່ອຍແກະຫອຍນາງລົມເລີຍ. ເພິ່ນກໍມາຫຍອກຫຼານນ້ອຍ ເພາະວ່າແກະກໍເພື່ອຊິໄດ້ແທ້ເຈົ້າເອີຍ ບໍ່ໄດ້ແມ່ນເລື່ອງງ່າຍເດີ ແກະຫອຍນີ້ກໍດີ. ແຕ່ວ່າໃນຄວາມຢາກເນາະ ເຂົາເຈົ້າໄປຫາມາແລ້ວກໍຕ້ອງແກະ. ອັນນີ້ກໍຈະແມ່ນຫອຍທີ່ແກະໄດ້ເນາະ ເຂົາເຈົ້າແກະກໍກວ່າຊິໄດ້ນີ້ແຫຼະທຸກເຈົ້າເອີຍ. ພໍແກະໄດ້ແລ້ວກໍມີແຕ່ໜ່ວຍໃຫຍ່ໆ ໜ້າຕາກໍເປັນຕາແຊບແຮງ. ຫຼັງຈາກນັ້ນນ້ອງສາວຂ້ອຍກັບເພິ່ນກໍພ້ອມເສີບເລີຍ ຕັກໃສ່ຈານ ກິນປະມານສີ່ຫ້າຄົນນີ້ລະ. ແຕ່ກ່ອນຂ້ອຍກໍເປັນຄົນໜຶ່ງທີ່ບໍ່ມັກກິນຫອຍນາງລົມ ເພາະວ່າມັນເປັນຫອຍທີ່ແບບຫອຍດິບຫັ້ນນະເຈົ້າ. ແຕ່ອັນນີ້ກ່ອນເຂົາເຈົ້າຊິແກະ ເຂົາເຈົ້າກໍເອົາມາລວກກ່ອນເນາະ ເອົາມາລວກ ເອົາມາຕົ້ມກ່ອນ. ອີກຢ່າງໜຶ່ງ ຖ້າເຮົາບໍ່ລວກບໍ່ຕົ້ມ ແກະກໍຊິແກະຍາກ. ຫຼັງຈາກທີ່ແກະອອກມາແບບນີ້ແລ້ວ ກໍເອົາໄປລວກອີກນ້ຳໜຶ່ງໄດ໋ເຈົ້າ. ກວ່າຊິໄດ້ກິນກໍບໍ່ໄດ້ແມ່ນເລື່ອງງ່າຍເດີ ຫອຍນາງລົມ.